ສະບາຍດີເນາະ. ເຮົາຈະມາຕໍ່ບົດຮຽນຂອງເຮົາຕໍ່ໄປເນາະ. ຫຼັງຈາກທີ່ພວກເຈົ້າສ້າງໄດ້ກີດລາຍກັບເສັ້ນລະດັບແລ້ວ, ເຮົາສາມາດໄປແຕ້ມຮາກຖານກັບເສົາຕໍໝໍ້ ຫຼືວ່າຊິ້ນສ່ວນຕ່າງໆຢູ່ໃນເຮືອນຂອງເຮົາໃຊ້ໄດ້ແລ້ວເນາະ. ແຕ່ມື້ກີ້ຂ້ອຍລືມໄປເນາະ, ຫຼັງຈາກທີ່ພວກເຈົ້າແຕ້ມໄປໄລຍະໜຶ່ງນີ້ນະ ປະມານ 30 ນາທີ ແລ້ວໂຕໂປຣແກຣມໂຕນີ້ມັນຈະແຈ້ງເຕືອນວ່າເຈົ້າຈະເຊບເຮືອນຂອງເຈົ້າໄວ້ບໍ່ເນາະ. ສະນັ້ນແມ່ນແນະນຳໃຫ້ພວກເຈົ້າເຊບເນາະ, ພວກເຈົ້າເຊບໄວ້ ໄວ້ໂຟນເດີໂຕໃດກໍໄດ້ ຫຼືວ່າພວກເຈົ້າບໍ່ຖ້າໃຫ້ມັນແຈ້ງເຕືອນ ພວກເຈົ້າມີເຊບ ມີແຕ່ກົດ Ctrl S ຢູ່ຄີບອດ ຫຼືວ່າພວກເຈົ້າໄປທີ່ເຊບໂຕນີ້ກໍໄດ້ເນາະ. ມີແຕ່ຕິດໃສ່ເຊບແບບນີ້ເນາະ, ມີແຕ່ຕິດໃສ່ ແລ້ວມັນຈະຖາມຫາວ່າເຈົ້າຈະເຊບໄວ້ຢູ່ໃສ. ມີແຕ່ເຈົ້າໄປສ້າງໂຟນເດີໂຕໜຶ່ງອອກມາໃໝ່ເລີຍ ເພື່ອວ່າເຮົາຈະໄປເຊບໄວ້ໃນໂຟນເດີໂຕນັ້ນເນາະ. ຂໍໂທດຫຼາຍໆທີ່ວ່າ EP ທີ 1 ນີ້ບໍ່ທັນສອນໃຫ້ເນາະ. ມີແຕ່ພວກເຈົ້າໄປເຊບໄວ້ໂຟນເດີໂຕໜຶ່ງ, ແນະນຳວ່າສ້າງໂຟນເດີໂຕໜຶ່ງໃຫ້ມັນເລີຍເນາະ. ສ້າງມັນແບບທີ່ວ່າຂ້ອຍສ້າງໄວ້ນີ້ເນາະ. ຂ້ອຍຈະສ້າງໄວ້ໃຫ້ພວກເຈົ້າ ໂຕທີ່ຂຽນວ່າຄອດອອນລາຍໂຕນີ້ນີ້ ຂ້ອຍຈະສ້າງໂຟນເດີໂຕໜຶ່ງໃຫ້ມັນບັງແບບນີ້ ແລ້ວມັນຈະເຊບໄຟລ໌ໂຕນີ້ເນຍ ຕົ້ນສະບັບແມ່ນໂຕນີ້ ໂຕທີ່ວ່າສອນອອນລາຍໄດ້ 0001 ໂຕນີ້ນະ ມັນຈະແມ່ນໂຕທີ່ເຮົາເຊບເທື່ອໜຶ່ງ. ເຈົ້າສາມາດລົບໂຕທີ່ມີຕົວເລກຢູ່ທາງຫຼັງນີ້ອອກໄປໄດ້. ຢ້ຳວ່າລົບໂຕທີ່ມີຕົວເລກຢູ່ທາງຫຼັງອອກໄປຊື່ໆ ແລະ ໂຕທີ່ບໍ່ມີຕົວເລກນີ້ຫ້າມລົບ ເພາະວ່າມັນເປັນຕົ້ນສະບັບເນາະ. ມີແຕ່ສ້າງໂຟນເດີໂຕໜຶ່ງໃຫ້ມັນເກັບມັນໄວ້ເນາະ. ສະນັ້ນແມ່ນເຮົາຈະລືມໄປແຕ້ມຮາກຖານໄປເລີຍ. ມີແຕ່ພວກເຈົ້າໄປທີ່ເບື້ອງຂອງ Project Browser ເນາະ ແລ້ວໄປທີ່ລະດັບຮາກຖານ ເພາະວ່າເຮົາຈະແຕ້ມຮາກຖານເນາະ. ມີແຕ່ຕິດສອງເທື່ອເຂົ້າໄປໃນ ກັນຕິດເຂົ້າໄປເນາະ. ພວກເຈົ້າສາມາດກົດເມົາສ໌ກາງ ແລະ ຫຍັບໄປມາແບບນີ້ຄືເກົ່າທີ່ຂ້ອຍສອນມື້ກີ້ເນາະ. ແລ້ວຂ້ອຍຈະໄປເບິ່ງພາບຂອງເຮົາ ທີ່ວ່າລະດັບຮາກຖານເນາະ ມັນຈະມີທັງໝົດ F1 F2 F1 ແມ່ນສີ່ໂຕກາງນີ້ ຂະໜາດແມ່ນ ຂ້ອຍບໍ່ໄດ້ຂຽນໃສ່ຈຸດນີ້ ແຕ່ວ່າ 1 ແມັດ 5 ຄູນ 1 ແມັດ 5 ຄວາມໜາແມ່ນ 35 ເຊັນເນາະ. ມີແຕ່ມັນຈະປາກົດຢູ່ໃນກີດ C ກັບກີດ B ແລະ ກັບກີດທີ 2 ກັບກີດທີ 3 ໂຕນີ້ ຈຸດນີ້ນະເນາະ. ມີແຕ່ພວກເຈົ້າໄປສ້າງໃສ່ນະ ໄປທີ່ລະດັບຮາກຖານໂຕນີ້ ຕິດສອງເທື່ອເຂົ້າມາໃນ ມັນຈະເຫັນໜ້າຕ່າງນີ້ ແລະ ຈຸດນີ້ເດ້ເນາະ ຈຸດທີ່ມີ F1 ຢູ່ໃນເນາະ. ການສ້າງຮາກຖານນີ້ແນະນຳໃຫ້ພວກເຈົ້າໄປທີ່ Structure ເນາະ ແລ້ວໄປທີ່ Isolate ໂຕນີ້ ຕິດເຂົ້າໄປ Isolate. ຫຼັງຈາກນັ້ນມັນຈະອອກມາຮາກຖານແບບນີ້ ແລ້ວຖ້າວ່າເຈົ້າວາງໃສ່ນະ ເຈົ້າວາງໃສ່ແບບນີ້ແລ້ວກໍຈະໄດ້ຮາກຖານມາເລີຍ. ແຕ່ວ່າຂ້ອຍແນະນຳເນາະ ກ່ອນທີ່ເຮົາຈະໄປວາງ ເຮົາຕ້ອງໄດ້ໄປ Copy ໂຕໜຶ່ງອອກມາກ່ອນ. ເຮົາ Copy ໂຕໜຶ່ງອອກມາ ແລະ ເພື່ອໃຫ້ຕົ້ນສະບັບໂຕນີ້ຢູ່ຄືເກົ່ານະ ມີແຕ່ໄປທີ່ Isolate ໂຕນີ້ ແລ້ວໄປທີ່ Edit Type ເຮົາຈະໄປ Copy ໂຕໜຶ່ງໄປເປັນ F1 ຊື່ໆນະ. ຕິດໃສ່ Edit Type ແລ້ວການ Copy ເດ ມັນຈະເປັນ Duplicate ເນາະ ຕິດໃສ່ Duplicate ແລ້ວມີແຕ່ພວກເຈົ້າຕັ້ງຊື່ໃສ່ແບບນີ້ເນາະ ຕັ້ງຊື່ໃສ່ເປັນ F1 ເທົ່າໄປ 1500 ຄູນເນາະ ໃສ່ເປັນຄູນ 1500 ຄູນຄວາມໜາເນາະ ຄວາມໜາ 350 ມິນ ແບບນີ້ໃສ່ເນາະ. ຫຼັງຈາກທີ່ເຈົ້າ Duplicate ປ່ຽນຊື່ໄດ້ແລ້ວ ໂຕທີ່ວ່າຈະປ່ຽນໄປແທ້ໆແມ່ນໂຕນີ້ ໂຕທີໜຶ່ງແມ່ນ Foundation Thickness ກໍແມ່ນຄວາມໜາ ພວກເຈົ້າພິມຕາມເມື່ອກີ້ 350 ແລະກະຄວາມກວ້າງເດ 1 ແມັດ 5. ພວກເຈົ້າຢາກໄດ້ຮາກຖານຕ່າງຈາກໂຕນີ້ ກໍສາມາດ Duplicate ແລະ ປ່ຽນຄວາມກວ້າງຄວາມຍາວໄດ້ໝົດເນາະ. ຫຼັງຈາກສ້າງແບບນີ້ໄດ້ແລ້ວ ມີແຕ່ກົດ Apply ແລ້ວກົດ OK ແລະ ມີແຕ່ໄປວາງໃສ່ນີ້ນະ. ການວາງເດ ກໍມີແຕ່ເອົາເມົາສ໌ໄປໃສ່ກີດລາຍທີ່ເຮົາຕັດກັນ ມັນຈະມີສີຟ້າແບບນີ້ ວາງໃສ່ແບບນີ້ນະ. ພະຍາຍາມຊູມໄປໃກ້ໆໂລດ ວາງໃສ່ສີ່ຈຸດນີ້ ວາງໃສ່ແບບນີ້ ແລ້ວມີແຕ່ວາງໃສ່. ຫຼັງຈາກທີ່ເຈົ້າວາງໄດ້ສີ່ຈຸດແບບນີ້ແລ້ວ ມີແຕ່ອອກຄຳສັ່ງ. ການອອກຄຳສັ່ງກໍມີແຕ່ປຸ່ມ Escape ຢູ່ຄີບອດໂຕນີ້ນະ ຫຼືວ່າໄປທີ່ Modify ນີ້ກໍໄດ້ນະ. ຫຼັງຈາກທີ່ເຈົ້າວາງໄດ້ແບບນີ້ ເຈົ້າສາມາດໄປເບິ່ງທີ່ 3D ໄດ້ແລ້ວນະ. ການເບິ່ງທີ່ 3D ເດ ມີແຕ່ໄປທີ່ເຮືອນໂຕນີ້ນະ ມີແຕ່ຕິດໃສ່ 3D ແຕ່ມັນຈະມີ 3D ອອກມາແບບນີ້. ແລ້ວການໝູນ 3D ຢູ່ໃນ Revit ໂຕນີ້ ເຈົ້າມີແຕ່ກົດ Shift ຄ້າງໄວ້ ແລ້ວກົດເມົາສ໌ກາງ ສາມາດໝູນໄປມາແບບນີ້ໄດ້. ແລ້ວການຊູມໄປມາກໍມີແຕ່ຊູມເມົາສ໌ອອກເຂົ້າແບບນີ້ ຊູມໄປມາເນາະ ສາມາດກົດເມົາສ໌ກາງແລະຫຍັບໄປມາແບບນີ້ໄດ້. ຖ້າວ່າເຈົ້າຢາກໝູນ 360 ອົງສາ ກໍມີແຕ່ກົດຊິບຄ້າງໄວ້ ແລະກົດເມົາສ໌ກາງເນາະ ກົດເມົາສ໌ກາງແລ້ວກໍມີແຕ່ໝູນແບບນີ້. ຖ້າວ່າຂອງຜູ້ໃດໝູນຍາກນັ້ນນະ ໝູນຍາກກໍມີແຕ່ໄປທີ່ກ້ອງໂຕນີ້ ແລ້ວມັນຈະມີເຮືອນໂຕນີ້ ມີແຕ່ຕິດໃສ່ເຮືອນໂຕນີ້ ແລ້ວມັນຈະຈັດໃຫ້ເຮົາແບບນີ້ເລີຍເນາະ ໝູນໄປມາແບບນີ້ໄດ້. ຊັ້ນລະແມ່ນເຮົາກັບຄືນໄປທີ່ລະດັບຮາກຖານ ກັບຄືນໄປທີ່ລະດັບຮາກຖານ ມີແຕ່ຕິດເຂົ້າໄປ ເຮົາຈະໄປວາງ F2 ບາດນີ້ນະ F2 ມັນຈະລຽງກັບໂຕນີ້ໄປເລີຍເນາະ. ມີແຕ່ເຮົາຈະໄປວາງ ເຮົາຕ້ອງໄດ້ໄປກັອບປີ້ໂຕໜຶ່ງໄປເປັນ F2 ເນາະ. ພວກເຈົ້າສາມາດຕິດໃສ່ຮາກຖານໂຕນີ້ ແລະ ກິດຊິມິລາກໍໄດ້ ແຕ່ຂ້ອຍຈະໄປທີ່ສະຕັກເຈີໂຕນີ້ເນາະ ແລະ ໄປທີ່ໄອໂຊເລດຄືເກົ່າ ແລ້ວກໍຈະໄປ ມັນຈະຈື່ໂຕ F1 ແບບນີ້ ແນະນຳໃຫ້ພວກເຈົ້າໄປອີດິດໄທ ແລ້ວໄປດູບລິເຄດແບບນີ້ເນາະ ດູບລິເຄດໃສ່ ແລ້ວມີແຕ່ພຽງພວກເຈົ້າປ່ຽນຊື່ຈຸດນີ້ໄປເປັນ F2 F2 ເທົ່າກັບ 1200 ຄູນເນາະ ເຮົາຈະໃຊ້ເປັນຄູນ 1200 ຄູນ 350 ຄືເກົ່າ ມິນລີແມັດ ແບບນີ້ໃສ່. ຫຼັງຈາກທີ່ວ່າພິມຊື່ໄດ້ແລ້ວ ມີແຕ່ໄປພິມຄ່າໃສ່ 1200 1200 ແບບນີ້ ແລ້ວກົດໂອເຄມາເລີຍ. ມັນມີແຕ່ໄປວາງໃສ່ ການວາງກໍຄືກັບເມື່ອກີ້ເນາະ ວາງໃສ່ແຕ່ລະຈຸດແບບນີ້ ໄປວາງໃສ່ເນາະ. ຫຼັງຈາກວາງໄດ້ ມີແຕ່ອອກຄຳສັ່ງ ໄປເບິ່ງທີ່ 3D ມັນຈະມີ 3D ອອກມາ ມີແຕ່ຕິດໃສ່ 3D ເດ້ ມັນຈະໄດ້ແບບນີ້. ເຈົ້າຈະເປີດເປັນຂາວດຳ ເຈົ້າຈະເປີດເປັນຂາວດຳ ຫຼືວ່າເປີດສີກໍໄດ້ເນາະ ມີແຕ່ຕິດໃສ່ບລັອກໂຕນີ້ເນາະ ໂຕນີ້ນະ ແລ້ວມີແຕ່ຕິດໃສ່ ເປີດເປັນເຊດແບບນີ້ ມັນຈະເປັນຂາວດຳ. ຖ້າວ່າເຈົ້າຢາກໃຫ້ມັນແຈ້ງຂຶ້ນມາຕື່ມ ກໍມີແຕ່ລິບສະຕິກ ແຕ່ວ່າໂໝດໂຕນີ້ມັນຈະໜັກໜ້ອຍໜຶ່ງເນຍ ມັນຈະເປັນສີທີ່ວ່າເຫັນເບຕົງແບບນີ້ເລີຍເນາະ ໝູນໄປມາໄດ້ແບບນີ້ເນາະ. ກໍມີແຕ່ເຮົາຈະເປີດໄປເປັນຂາວດຳຄືເກົ່າ ເພື່ອໃຫ້ມັນເບົາໜ້ອຍໜຶ່ງຕໍ່ໃນການແຕ້ມຂອງເຮົາເນາະ. ມີແຕ່ເຮົາຈະໄປແຕ້ມຕໍ່ເລີຍເນາະ ເຮົາຈະໄປແຕ້ມກັນເປື້ອນຕໍ່ເລີຍ. ກໍມີແຕ່ພວກເຈົ້າໄປທີ່ລະດັບຮາກຖານຄືເກົ່າ. ກັນເປື້ອນໂຕນີ້ມີແຕ່ເຮົາໄປກັອບປີ້ ຫຼືວ່າໄປດູບລິເຄດຮາກຖານໂຕນີ້ໄປແຕ້ມໃສ່ຊື່ໆ. ມີແຕ່ໄປຕິດໃສ່ກັນເປື້ອນ ຂໍໂທດນະ ໄປຕິດໃສ່ຮາກຖານໂຕນີ້ ແລະ ກິດຊິມິລາເລີຍເນາະ. ແລະ ເຮົາຈະໄປດູບລິເຄດ ຫຼືວ່າກັອບປີ້ ໄປອີດິດໄທ ດູບລິເຄດໂຕນີ້ ຂຽນຊື່ໃສ່ວ່າກັນເປື້ອນ ກັນເປື້ອນຮາກຖານ F1 ເນາະ ກັນເປື້ອນຮາກຖານ F1 ແລ້ວມີແຕ່ກົດໂອເຄອອກໄປ ແລ້ວໄປປ່ຽນຂະໜາດໂຕນີ້. ກັນເປື້ອນໂຕນີ້ມັນຈະໜາ 5 ເຊັນ ແລ້ວມັນຈະໄກຈາກເບື້ອງລ່າງ 5 ເຊັນ ແລ້ວມີແຕ່ປ່ຽນຈາກ 1500 ໄປເປັນ 1600 1600 ແລ້ວມີແຕ່ກົດແອັບພລາຍ ກົດໂອເຄເຂົ້າໄປເນາະ. ແລະ ແນະນຳໃຫ້ພວກເຈົ້າໄປພິມຄ່າໃຫ້ມັນ ຍ້ອນວ່າຈຸດນີ້ນະ ຖ້າວ່າເຈົ້າໄປວາງໃສ່ນະ ໄປວາງໃສ່ແລ້ວມັນຈະຢູ່ເທິງຂອງຮາກຖານ. ຂ້ອຍລອງຕິດໃສ່ແບບນີ້ ແລ້ວໄປເບິ່ງທີ່ 3D ເດ້ ມັນຈະຢູ່ເທິງແບບນີ້ເນາະ. ແນະນຳໃຫ້ພວກເຈົ້າໄປຕິດໃສ່ກັນເປື້ອນໂຕນີ້ ແລ້ວໄປພິມຄ່າໂຕນີ້ເນາະ Height Offset from Level -350 ໃຫ້ລົບໄປຕາມກັນ ໃຫ້ລົບໄປຕາມຄວາມໜາຮາກຖານຂອງເຈົ້າເນາະ. ມີແຕ່ຕິດເຂົ້າໄປແລ້ວກິດຊິມິລາ ແລ້ວໄປພິມຄ່າລົບໃສ່ມັນກ່ອນ ລົບເນາະ ແນະນຳວ່າຄ່າລົບ ຄ່າລົບມັນຈະລົງໄປເນາະ. ມີແຕ່ໄປວາງໃສ່ແບບນີ້ ໄປວາງໃສ່ແບບນີ້ ແລ້ວມີແຕ່ພວກເຈົ້າບໍ່ຈຳເປັນອອກຄຳສັ່ງເລີຍ ມີແຕ່ໄປອີດິດໄທເນາະ ແລ້ວໄປດູບລິເຄດໂຕໜຶ່ງອອກມາເປັນກັນເປື້ອນ F2 ໄປເລີຍເນາະ ກົດໂອເຄ. ເດ້ ໂຕນີ້ເດ້ 1300 ເພາະວ່າຮາກຖານຂອງເຮົາເປັນ 1200 ເມື່ອກີ້ນະ. ຫຼັງຈາກໄດ້ແລ້ວ ມີແຕ່ກົດໂອເຄອອກມາ ແລ້ວມັນກໍຍັງຈື່ຄ່າລົບໂຕນີ້ ມີແຕ່ໄປວາງໃສ່ແບບນີ້ເລີຍເດ້ ໄປວາງໃສ່ເນາະ ກັນເປື້ອນໂຕນີ້ນະ. ຫຼັງຈາກນັ້ນຈຶ່ງອອກຄຳສັ່ງເນາະ. ການອອກຄຳສັ່ງກໍມີແຕ່ປຸ່ມເອັກສະເຄບ ຫຼືວ່າໄປຕິດໃສ່ໂມດີຟາຍນີ້ ກໍແມ່ນອອກຄຳສັ່ງເນາະ. ຫຼັງຈາກທີ່ວ່າແຕ້ມໄດ້ແບບນີ້ແລ້ວ ມີແຕ່ພວກເຈົ້າໄປເບິ່ງທີ່ 3D ເດ ມັນຈະແຕ້ມໄດ້ກັນເປື້ອນກັບຮາກຖານແບບງ່າຍໆນີ້ອອກມາເລີຍເນາະ ໂຕໂປຣແກຣມ Revit ສາມາດໝູນໄດ້ ມີແຕ່ກົດຊິບຄ້າງໄວ້ ແລະ ກົດເມົາສ໌ກາງເນາະ ກົດເມົາສ໌ກາງຂອງເຮົາ ແລະ ໝູນແບບນີ້ເນາະ. ມີແຕ່ເຮົາຈະໄປລືມແຕ້ມເສົາຕໍໝໍ້ມາເລີຍເນາະ ມີແຕ່ຕິກເຂົ້າໄປລະດັບຮາກຖານ ແລ້ວເຮົາຈະໄປແຕ້ມເສົາຕໍໝໍ້ເດ ມີແຕ່ໄປທີ່ Structure ນີ້ຄືເກົ່າ ເພາະວ່າມັນເປັນງານໂຄງສ້າງເນາະ. ເພາະວ່າເສົາຕໍໝໍ້ນີ້ມັນຈະລືມຕັ້ງແຕ່ລະດັບຮາກຖານໄປຮອດພື້ນຊັ້ນໜຶ່ງຊື່ໆເນາະ. ມີແຕ່ພວກເຈົ້າໄປທີ່ Structure ແລ້ວໄປທີ່ Column ຕິກໃສ່ Column ແລ້ວມັນຈະອອກມາໂຕ 20 ຄູນ 20 ແບບນີ້. ມີແຕ່ພວກເຈົ້າໄປເລືອກປະເພດຂອງເສົາຢູ່ໃນຈຸດນີ້ໄດ້ນະ ມີແຕ່ໄປຕິກເຂົ້າໄປໃນ ແຕ່ວ່າຂ້ອຍຈະໃຊ້ເປັນ 20 ຄູນ 20 ເນາະ ໃຊ້ເປັນ 20 ຄູນ 20 ພວກເຈົ້າຈະໃຊ້ເປັນເສົາມົງມູນກໍໄດ້ເນາະ ເສົາໜ້າຕ່າງແທ້ບໍ່ເທົ່າກັນກໍແມ່ນຈຸດນີ້ ມີແຕ່ເຮົາເລືອກໄປເປັນ 20 ຄູນ 20 ແລ້ວເຮົາຢ່າລືມໄປ copy ໂຕໜຶ່ງໄປເປັນເສົາຕໍໝໍ້ ໂຕໜຶ່ງໄປເປັນເສົາຊັ້ນໜຶ່ງ ເສົາຊັ້ນສອງ ເສົາດັງໄປເນາະ. ມີແຕ່ໄປ Edit Type ໄປ Duplicate ໂຕນີ້ຂ້ອຍຈະເລືອກໄປເປັນ C1 C1 ເທົ່າໄປເນາະ C1 ແລ້ວແມ່ນເທົ່າໄປ 20 ຄູນ 20 ເນາະ. ຖ້າວ່າ 20 ຄູນ 20 ແບບນີ້ ເຮົາບໍ່ຈຳເປັນປ່ຽນຫຍັງເລີຍ ມີແຕ່ກົດໂອເຄໄປເລີຍ. ແລ້ວເຮົາຕ້ອງໄດ້ໄປຕັ້ງຄ່າກ່ອນທີ່ວ່າເຈົ້າຈະໄປແຕ້ມເນາະ. ໄປຕັ້ງຄ່າຫຍັງ? ຕັ້ງຄ່າ Depth ໂຕນີ້ນະ ແມ່ນລົງໄປ ຕົວຢ່າງຄືລະດັບຮາກຖານຢູ່ຈຸດນີ້ ຖ້າວ່າ Depth ນີ້ມັນຈະລົງໄປ ແລ້ວເຮົາຈຶ່ງປ່ຽນໃຫ້ເປັນ Height Height ແມ່ນຂຶ້ນໄປເນາະ ເຮົາຕ້ອງແຕ້ມໃຫ້ຂຶ້ນໄປເນາະ. ປ່ຽນຈາກ Depth ໂຕນີ້ໄປເປັນ Height ແລ້ວເຮົາກຳນົດໃຫ້ໄປຮອດໃສ? ໃຫ້ມັນໄປຮອດລະດັບພື້ນຊັ້ນໜຶ່ງພໍ. ຫຼັງຈາກນັ້ນໄດ້ແລ້ວ ມີແຕ່ໄປວາງໃສ່ເດ້ ໄປວາງໃສ່ແຕ່ລະຈຸດແບບນີ້ ໄປວາງໃສ່ແຕ່ລະຈຸດນະ. ວາງໃສ່ແຕ່ລະຈຸດແບບນີ້ໝົດແລ້ວ ມີແຕ່ອອກຄຳສັ່ງ ໄປທີ່ Modify ນີ້ອອກຄຳສັ່ງເນາະ ແລະ ໄປທີ່ 3D ເດ້ ມັນຈະມີເສົາຕໍໝໍ້ອອກມາແບບນີ້ແລ້ວນະ ມີເສົາຕໍໝໍ້. ເຈົ້າສາມາດເປີດໂຕນີ້ໄປເປັນ Shade ແບບນີ້ໄດ້ເນາະ. ມັນຈະມີເສົາຕໍໝໍ້ອອກມາແບບນີ້. ແລ້ວຕໍ່ໄປເຮົາຈະໄປແຕ້ມຄານຄໍດິນເລີຍເນາະ ແຜນຜັງຄານຄໍດິນເດ້. ຂ້ອຍຂໍເບິ່ງຮູບພາບວ່າເປັນຈັ່ງໃດເນາະ ແຜນຜັງຄານຄໍດິນ. ນີ້ນະ ແຜນຜັງຄານດິນເນາະ ຈຸດນີ້ນະ ຈຸດນີ້ມັນຈະເປັນຫຍັງ? ເປັນ GB2 ເນາະ ຈະເປັນ GB2 ໄລຍະຫ່າງໂຕນີ້ແມ່ນ 1.5 ແມັດເນາະ. ຊຶ່ງຈຸດນີ້ນະ ເຮົາບໍ່ມີໄລຍະ ເພາະວ່າມັນເປັນຄານທີ່ວ່າຂ້າມຂັ້ນໄດ ແລະ ເວລາເຮົາແຕ້ມຂັ້ນໄດໃສ່ແລ້ວ ຈຶ່ງໄປແຕ້ມຄານໂຕນີ້ຕາມຫຼັງເດີເນາະ. GB1 GB2 ເນາະ GB ມັນຈະໄປຕາມເກດລາຍເລີຍເນາະ. ມີແຕ່ເຮົາໄປແຕ້ມຄານ GB1 ໃສ່ເລີຍ. ຄານ GB ໂຕນີ້ມັນຈະປາກົດຕົວຢູ່ໃນລະດັບພື້ນຊັ້ນໜຶ່ງ ກໍມີແຕ່ພວກເຈົ້າໄປທີ່ເບື້ອງຂອງ Project Browser ເນາະ ແລ້ວໄປທີ່ Structure ໂຕນີ້ ແລ້ວໄປທີ່ລະດັບພື້ນຊັ້ນໜຶ່ງ ກໍມີແຕ່ຕິກເຂົ້າໄປ ຕິກສອງເທື່ອເຂົ້າໄປນະ ເວລາທີ່ວ່າເຈົ້າຈະໄປແຕ້ມໃສ່. ແລ້ວການແຕ້ມຄານໂຕນີ້ເດ້ ມີແຕ່ພວກເຈົ້າໄປທີ່ Structure ໂຕນີ້ ແລ້ວໄປທີ່ Beam ນະ ແລະ ຕິກເຂົ້າໄປ ເລືອກມາເປັນ GB1 GB2 ໂຕນີ້ຂ້ອຍໄດ້ຕັ້ງຄ່າອອກມາແລ້ວເນາະ. ຖ້າວ່າບໍ່ມີ ພວກເຈົ້າສາມາດໄປ Duplicate Edit Type ໃນຈຸດນີ້ໄດ້ ແຕ່ວ່າເຮົາມີແລ້ວເນາະ ເຈົ້າຢາກໄດ້ຂະໜາດເທົ່າໃດ ກໍມີແຕ່ໄປ Duplicate ບໍ່ Copy ຢູ່ໃນຈຸດນີ້ນີ້ເດ້ເນາະ. ມີແຕ່ Duplicate ອອກມາ ແລະ ໜ້າຕັດຂອງມັນເທົ່າໃດ ກໍມີພິມຕາມໃຈໃສ່ເນາະ. ແຕ່ຂ້ອຍຈະເລືອກໄປເປັນ GB1 ນີ້ເລີຍນະ GB1 ແລ້ວຂ້ອຍຈະເອົາມາລາກໃສ່ເລີຍ. ຂ້ອຍແຕ້ມໄປກ່ອນໂລດເນາະ ຂ້ອຍຈະໃຊ້ເປັນ GB1 ນີ້ແຕ້ມໄປເລີຍ. ຖ້າວ່າເຈົ້າຢາກແຕ້ມຕໍ່ເນື່ອງແບບນີ້ ແນະນຳໃຫ້ຕິກໝາຍຖືກໃສ່ແຂນນີ້. ຖ້າວ່າເຈົ້າຕິກແຂນນີ້ອອກ ກັບໄປຮອດແລ້ວມັນຈະຂາດແບບນີ້ ແລ້ວຈະກັບຄືນໄປຕິກ ດຶງເຂົ້າໄປແບບນີ້ນະ. ແນະນຳໃຫ້ຕິກແຂນໃສ່ເລີຍ ແລ້ວເຈົ້າຈະດຶງໄດ້ຕໍ່ເນື່ອງ. ແລະ ການແຕ້ມໂຕນີ້ແນະນຳໃຫ້ແຕ້ມໄປເທື່ອລະທ່ອນແບບນີ້. ຖ້າວ່າເຈົ້າດຶງຍາວໄປເລີຍກໍໄດ້ ແຕ່ວ່າເວລາໄປເຮັດແບບກໍ່ສ້າງນີ້ ມັນຈະຍາກໜ້ອຍໜຶ່ງ ແລ້ວກໍມັນຈະດົນໜ້ອຍໜຶ່ງນະ. ແນະນຳໃຫ້ແຕ້ມໄປເທື່ອລະທ່ອນແບບນີ້ໂລດນະ. ເວລາໄປຮອດສຸດ ແລ້ວກັບມາຮອດຈຸດນີ້ນະ ເວລາຕົວຢ່າງວ່າມາຮອດຈຸດນີ້ ມີແຕ່ ຖ້າວ່າບໍ່ມີໂຕດຶງຕໍ່ໄປແບບນີ້ແລ້ວນະ ມີແຕ່ອອກຄຳສັ່ງເນາະ ມີແຕ່ກົດອອກຄຳສັ່ງເທື່ອໜຶ່ງ ແລ້ວມັນຈະແຕ້ມຕໍ່ໄປເລີຍ. ຖ້າວ່າຂອງຜູ້ໃດຫຼົງອອກຄຳສັ່ງແບບນີ້ອອກໄປເລີຍ ມີແຕ່ໄປທີ່ Beam ນີ້ຕໍ່ ກໍມີແຕ່ມາແຕ້ມຕໍ່ໃສ່ ວິທີໜຶ່ງເນາະ ຫຼືວ່າວິທີທີ່ພວກເຈົ້າສາມາດຕິດໃສ່ແລ້ວມີແຕ່ໄປທີ່ກີດຊິມິລາ ຫຼືວ່າແຕ້ມຕໍ່ແບບນີ້ໃສ່ເລີຍນະ ກໍແມ່ນມາແຕ້ມຕໍ່ແບບນີ້ໃສ່ ແລະ ຈຸດນີ້ເດ ມັນຈະຫ່າງມາ ມັນຈະມີຄານຕົວໜຶ່ງມາຈຸດນີ້ນະ 1 ແມັດ 5 ເຖິງວ່າເຮົາບໍ່ມີກີດລາຍ ເພາະວ່າມັນຈະມີຫ້ອງນ້ຳຢູ່ໃນຈຸດນີ້ນະ ພວກເຈົ້າມີແຕ່ເອົາເມົາສ໌ໄປວາງໃສ່ແລ້ວມັນຈະມີຄ່າຕົວນີ້ອອກມາແມ່ນບໍ່ນະ ມີແຕ່ເບິ່ງ 1 ແມັດ 5 ແລະ 1500 ມີແຕ່ຕິດໃສ່ແບບນີ້ ຖ້າວ່າຜູ້ໃດບໍ່ໄດ້ນະເນາະ ມີແຕ່ເຮົາຈະລົບອອກໄປ ການລົບຢູ່ໃນຕົວໂປຣແກຣມ Revit ເນາະ ມີແຕ່ພວກເຈົ້າແຕ້ມຜິດວ່າຊັ້ນຊະເນາະ ການແຕ້ມຜິດມີແຕ່ຕິດໃສ່ມັນ ແລ້ວມັນຈະມີໝາຍຄູນຢູ່ໃນຈຸດນີ້ ກໍມີແຕ່ລົບອອກໄປ ຖ້າວ່າເຮົາບໍ່ລົບຢູ່ໃນຈຸດນີ້ ກໍສາມາດລົບຢູ່ຄີບອດທີ່ວ່າເຮົາລົບຂໍ້ມູນທົ່ວໄປ ທີ່ວ່າລົບທົ່ວໄປນີ້ກໍໄດ້ນຳ ກີດຊິມິລາ ກໍມີແຕ່ເອົາເມົາສ໌ໄປວາງໃສ່ແບບນີ້ 1 ແມັດ 5 ເນາະ ຕິດໃສ່ແລ້ວໄປແຕ້ມໃສ່ແບບນີ້ ຄັນ GB1 ຂອງເຮົາຈະໄດ້ອອກມາແບບນີ້ແລ້ວ ມີແຕ່ພວກເຈົ້າໄປເບິ່ງທີ່ 3D ໃນເບິ່ງທີ່ 3D ກໍຈະໄດ້ອອກມາປະມານນີ້ ການລົບນີ້ນະ ເຈົ້າສາມາດລົບຢູ່ 3D ນີ້ໄດ້ເລີຍ ຕົວຢ່າງວ່າລົບອອກໄປນະ ແລະ ເຈົ້າຢາກກັບຄືນຍ້ອນຫຼັງ ກໍມີແຕ່ກົດ Ctrl Z ຫຼືວ່າຢູ່ສອງປຸ່ມຕົວນີ້ນະ ແລະ ການໄປໜ້າເດ ກໍມີແຕ່ Ctrl Y ເທົ່ານັ້ນເນາະ. ການໄປໜ້າໄປຫຼັງກໍຊິປະມານນີ້ນະ ພວກເຈົ້າເບິ່ງ 3D ເດ ມັນຈະໄດ້ເສົາຕໍ່ໝໍ້ກັບຄານຄໍດິນມາແລ້ວເນາະ ຊັ້ນແລ້ວແມ່ນເຮົາຈະໄປແຕ້ມຕໍ່ໃນເສົາຊັ້ນໜຶ່ງໄປເລີຍ ມີແຕ່ພວກເຈົ້າໄປທີ່ລະດັບພື້ນຊັ້ນໜຶ່ງເນາະ ໄປທີ່ລະດັບພື້ນຊັ້ນໜຶ່ງ ແລ້ວເຮົາຈະໄປຕັ້ງເສົາຊັ້ນໜຶ່ງອອກໄປເລີຍ ມີແຕ່ໄປທີ່ Structure ແລ້ວໄປທີ່ Column ແລ້ວຢ່າລືມເນາະ ໄປ Edit Type Duplicate ຕົວໜຶ່ງອອກໄປເປັນ C2 ເນາະ ເຮົາຈະເລືອກໄປເປັນ C2 ແລ້ວກົດໂອເຄ ແລ້ວກົດໂອເຄອອກໄປ. ບາດນີ້ເຮົາບໍ່ຈຳເປັນໄປຕັ້ງຄ່າແລ້ວ ຕົວນີ້ມັນຈະຈື່ເປັນ High ເລີຍ ແລ້ວກະຊັ້ນຖັດໄປກໍແມ່ນລະດັບພື້ນຊັ້ນສອງແບບນີ້ໄປເລີຍ. ການໄປວາງເດ້ເນາະ ມີແຕ່ໄປວາງໃສ່ແຕ່ລະຈຸດ. ຖ້າວ່າເຈົ້າບໍ່ແນ່ໃຈວ່າເຈົ້າວາງໄປແລ້ວ ມີແຕ່ໄປທີ່ Trend Line ຕົວນີ້ Trend Line ຕົວນີ້ຕິດໃສ່ ຕິດໃສ່ Trend Line ຕົວນີ້ນະ ແລະ ເວລາເຈົ້າຊູມໄປໃກ້ໆ ມັນຈະມີເສັ້ນຕົວນີ້ອອກມາ ເປັນເຂັ້ມກວ່າເນາະ ເຂັ້ມກວ່າແບບນີ້ ກໍມີແຕ່ໄປວາງໃສ່ໂລດເນາະ ແລະ ໄປວາງໃສ່ແຕ່ລະຈຸດ ໄປວາງໃສ່ແຕ່ລະຈຸດແບບນີ້ເລີຍເນາະ. ຕຳແໜ່ງທີ່ມີເສົາກໍແມ່ນຈຸດນີ້ກັບຈຸດນີ້ ຈຸດນີ້ເນາະ ແຕ່ລະຈຸດນີ້ມີເສົາເນາະ. ຖ້າວ່າຂອງຜູ້ໃດນະ ຍັງບໍ່ທັນວາງໄດ້ ມີແຕ່ໄປເບິ່ງທີ່ 3D ວ່າຖ້າຍັງບໍ່ມີກໍມີແຕ່ກັບໄປວາງໃສ່ເນາະ. ຕຳແໜ່ງຂອງເສົາເນາະ ໄປເບິ່ງທີ່ 3D ມັນຈະມີຄົບແບບນີ້ແລ້ວເນາະ. ແລ້ວບາດນີ້ເຮົາຈະໄປແຕ້ມຄານຊັ້ນສອງເນາະ ເຮົາຈະໄປແຕ້ມຄານຊັ້ນສອງ ມີແຕ່ເຮົາຈະໄປເບິ່ງຮູບແຜນຜັງຄານວ່າເປັນຈັ່ງໃດ ຄານຊັ້ນສອງ. ຄານຊັ້ນສອງກໍຈະມີອ້ອມຕົວນີ້ໄປເນາະ ແຕ່ວ່າໃນຈຸດນີ້ນະ ມັນຈະບໍ່ມີຄານແລ້ວ ເພາະວ່າມັນຈະເປັນໂລ່ງ ເປັນໂລ່ງແບບນີ້ເດ້ເນາະ ມັນຈະບໍ່ມີນະ ມັນຈະບໍ່ມີຄານຊັ້ນສອງ ມັນຈະມີລະບຽງຢູ່ໃນຈຸດນີ້. ຄານຊັ້ນສອງເດ້ ຄານຊັ້ນສອງກໍຈະມີປະມານນີ້ນະ ມັນຈະເປັນ B1 B2 ນະ ມີແຕ່ເຮົາໄປແຕ້ມນຳກັນເລີຍນະ ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງ ແລະ ກໍມີແຕ່ໄປແຕ້ມໃສ່ນະ ໄປທີ່ Structure ເນາະ ແລ້ວໄປທີ່ Beam ຫຼັງຈາກນັ້ນກໍມີແຕ່ໄປເລືອກປະເພດຂອງຄານ ມີແຕ່ພວກເຈົ້າໄປເອົາ B1 ນີ້ເລີຍ. ຖ້າວ່າຢາກໄດ້ໂຕອື່ນກໍມີແຕ່ໄປ Edit Type ແລະ Duplicate ແລະ ປ່ຽນຂະໜາດຢູ່ໃນຈຸດນີ້ນະ ແຕ່ວ່າຈະໃຊ້ເປັນ B1 ມີແຕ່ພວກເຈົ້າດຶງໄປເລີຍ ໄປຕາມຕົວນີ້ເນາະ ດຶງຕໍ່ເນື່ອງແບບນີ້ເລີຍ. ເຖິງວ່າເຈົ້າຈະເປີດສີແບບນີ້ກໍໄດ້ ຫຼືວ່າເປີດເປັນຂາວດຳແບບນີ້ກໍໄດ້ເນາະ. ແລ້ວໃນຈຸດນີ້ນະ ມັນຈະບໍ່ມີຄານນະ ແຕ່ດຶງໄປ ແລ້ວຄານມັນຈະປາກົດຕົວຢູ່ໃນກີດ ແຕ່ລະກີດທີ່ມີເສົາແບບນີ້. ແບບນີ້ໃສ່ເນາະ ແລະກະຈຸດນີ້ເດ ມັນກໍມີຄືກັນ. ພວກເຈົ້າໃຊ້ B1 ນີ້ແຕ້ມໄປໂລດ ບາດໜຶ່ງຈຶ່ງພາມາປ່ຽນ ເປັນ B2 ກໍໄດ້ເນາະ ຫຼືວ່າຕົວຄັນຊອຍທີ່ວ່າ 1.5 ເມັດໃນຈຸດນີ້ນະ ເພາະວ່າເປັນຫ້ອງນ້ຳເນາະ ຂ້ອຍບໍ່ໄດ້ໝາຍເສັ້ນລະດັບໃສ່ ແຕ່ວ່າມັນມີນະ 1.5 ເມັດຢູ່ໃນຈຸດນີ້ນະ. ກໍມີແຕ່ພວກເຈົ້າໄປຕາມຕົວນີ້ເນາະ ໄປທີ່ບີມນີ້ຄືເກົ່າ ແລະ ເລືອກຈາກ B1 ໄປເປັນ B2 ແລ້ວມີແຕ່ 1.5 ເມັດເນາະ ເອົາເມົາສ໌ໄປວາງໃສ່ ມັນຈະມີເຫຼັກອອກມາ ແລ້ວດຶງໄປເນາະ ໄປສຸດນີ້ເລີຍ ແລ້ວເບິ່ງຈາກຈຸດນີ້ມາ ໃຫ້ມັນຮອດ 1.5 ເມັດອີກເນາະ ແລະ ຈຸດນີ້ເດ ກໍມີແຕ່ເມົາສ໌ໄປວາງໃສ່ ຖ້າວ່າບໍ່ໄດ້ຕົວເລກ ກໍມີແຕ່ພິມໃສ່ 1500 ແລ້ວກົດ Enter ເນາະ ແລ້ວດຶງໄປເລີຍ ແບບນີ້ນະ ໃຊ້ B2 ມາແຕ້ມ ແລະ ຈຸດນີ້ເດ ກໍມີຄືກັນນະ ສອງຈຸດນີ້ນະ ກໍມີແຕ່ແຕ້ມໃສ່ແບບນີ້ 1.5 ເມັດເນາະ ຕົວນີ້ກໍ 1.5 ເມັດ ໄລຍະຫ່າງຈາກເຊັນເຕີນີ້ໄປຫາຕົວນີ້ 1.5 ເມັດເນາະ ໄປວາງໃສ່ແບບນີ້ ແລະ ອອກຄຳສັ່ງເນາະ ພວກເຈົ້າໄປເບິ່ງທີ່ວ່າຜັງຄານ ຄານຊັ້ນສອງ ແລະ ມັນກໍຈະອອກມາປະມານນີ້ນະ ເນາະ ແລະ ຈຸດນີ້ເດ ມັນຈະເປັນ B2 ເນາະ ມີແຕ່ພວກເຈົ້າໄປຕິດໃສ່ ຕິດໃສ່ແບບນີ້ແລ້ວກົດ Control ຄ້າງໄວ້ ເລືອກມັນໄປເປັນ B2 ວາງໃສ່ ຫຼັງຈາກນັ້ນ ເຈົ້າຢ່າເລືອກວ່າເປັນ B2 ແທ້ບໍ່ ຕິດໃສ່ຕົວໃດຕົວໜຶ່ງ ແລ້ວກົດ SA ຢູ່ຄີບອດ ເປັນເລືອກທັງໝົດນະ ໃຫ້ແປ້ນພິມຂອງເຈົ້າຕ້ອງເປັນອັງກິດເທົ່ານັ້ນ ຈຶ່ງສາມາດກົດ SA ເນາະ ກົດ SA ນີ້ເລືອກທັງໝົດ ໝວດໝູ່ທີ່ວ່າເປັນ B2 ແບບນີ້ອອກມາເນາະ ເປັນ B1 ເດ ກົດ SA ຢູ່ຄີບອດ ມັນຈະເລືອກທັງໝົດແບບນີ້ເນາະ ແຕ່ວ່າໂຕ GB ຂອງເຮົານະ ລະດັບພື້ນຊັ້ນໜຶ່ງຕົວນີ້ນະ ເຮົາຍັງບໍ່ທັນເລືອກຕົວນີ້ໄປເປັນ GB2 ເນາະ ທີ່ແທ້ມັນຕ້ອງເປັນ GB2 ແບບນີ້ເນາະ ຕິດໃສ່ແລ້ວກົດ SA ເດ GB2 ມັນຈະປາກົດຕົວຢູ່ໃນຈຸດນີ້ນະ. ຫຼັງຈາກທີ່ວ່າໄປເບິ່ງທີ່ 3D ມັນຈະໄດ້ເດ ຢູ່ໃນເສົາຕົວນີ້ນະ ແນະນຳໃຫ້ພວກເຈົ້າຕິດໃສ່ມັນ ແລ້ວແປງໃຫ້ມັນໄປຮອດລະດັບຂັ້ນຫຼັງຄາເລີຍ. ການແປງເດ ມີແຕ່ໄປທີ່ເບື້ອງຂອງ Property ເນາະ ແລະ ໄປທີ່ Top Level ຕົວນີ້ ປ່ຽນຈາກລະດັບພື້ນຊັ້ນສອງໄປເປັນລະດັບຂັ້ນຫຼັງຄາເດ ມັນຈະຂຶ້ນໄປເລີຍ ແບບນີ້ເນາະ. ແລະ ເຮົາຈະໄປແຕ້ມໃຫ້ມັນໝົດຄານຕົວນີ້ກ່ອນ ຈຶ່ງເສົາ EP ຕົວນີ້ນະ ມີແຕ່ເຮົາເຂົ້າໄປແຕ້ມເສົາຊັ້ນສອງ ມີແຕ່ໄປທີ່ລະດັບພື້ນຊັ້ນສອງ ແລ້ວກໍມີແຕ່ໄປທີ່ Structure ຄືເກົ່າ ໄປທີ່ Column ກໍມີແຕ່ຢ່າລືມໄປວາງໃສ່ເນາະ. ຫຼັງຈາກທີ່ກ່ອນທີ່ເຈົ້າຈະໄປວາງ ຕ້ອງໄດ້ໄປ Duplicate ຫຼືວ່າ Edit Type ຕົວນີ້ ແລ້ວ Duplicate ຕົວໜຶ່ງອອກມາໄປເປັນ C3C3 ແບບນີ້ເນາະ ແລ້ວລຶບຕົວນີ້ອອກໄປ ແລ້ວກົດໂອເຄ. ການໄປວາງເດ ກໍວາງຄືກັບເມື່ອກີ້ເລີຍ ຕຳແໜ່ງເນາະ ວາງໃສ່. ເວລາເຈົ້າເອົາໄປວາງໃສ່ແບບນີ້ ຖ້າວ່າບໍ່ແນ່ໃຈວ່າມັນມີ ຊູມໄປໃກ້ໆໂລດເນາະ ມັນຈະມີໂຕເຂັ້ມກວ່ານະ ເສັ້ນທີ່ວ່າເຂັ້ມກວ່າ. ຖ້າເຈົ້າຢາກປິດເສັ້ນຕົວນີ້ອອກໄປ ມີແຕ່ໄປທີ່ Thin Line ຕົວນີ້ ແລ້ວເປີດ ກໍມີແຕ່ເປີດເຂົ້າມາ. ວາງໃສ່ແຕ່ລະຈຸດ ເມື່ອກີ້ເຮົາວາງເສົາຊັ້ນໜຶ່ງໃສ່ມັນ. ມັນຈະມີລະບໍ່? ຍັງບໍ່ທັນມີວາງໃສ່ເນາະ. ມີແຕ່ໄປເບິ່ງທີ່ 3D ເດ້ ມັນຈະມີເສົາຊັ້ນສອງອອກມາແລ້ວເນາະ. ຖ້າໝູນຍາກແບບນີ້ນະ 360 ອົງສາຍາກ. ມີແຕ່ພວກເຈົ້າໄປທີ່ກ້ອງຕົວນີ້ນະ ມັນຈະມີເຮືອນນ້ອຍໆຕົວນີ້ຕິດໃສ່ ມັນຈະໝູນໄດ້ແບບນີ້ເນາະ. ແລະ ຈຸດນີ້ເດ ມັນຈະມີຄານບໍ່? ເບິ່ງຕົວແຜນຜັງ ມັນຈະບໍ່ມີ ເພາະວ່າເປັນຫຍັງ? ມັນຈະມີໂຕຜັກແຫ້ງຂຶ້ນມາເນາະ ຜັກແຫ້ງຂຶ້ນມາ. ໄອ້ຜັກແຫ້ງມັນຈະຢູ່ຈຸດນີ້ ຖ້າວ່າມີແລ້ວມັນຈະຕຳຫົວເນາະ ແຕ່ເຮົາບໍ່ມີກໍໄດ້ເນາະ. ຈຸດນີ້ນະ ເນາະ ແລະ ມີແຕ່ຕົວຢ່າງມັນມາຂຶ້ນມາໃນຈຸດນີ້ ແລ້ວໄປນະ ແບບນີ້ເລີຍເນາະ. ແລະ ມີແຕ່ພວກເຈົ້າໄປທີ່ລະດັບຂັ້ນຫຼັງຄາບາດນີ້ນະ ເຮົາຈະໄປແຕ້ມລະດັບຂັ້ນຫຼັງຄາໃສ່ ເຮົາຈະໄປແຕ້ມຂັ້ນຫຼັງຄາໃສ່. ມີແຕ່ພວກເຈົ້າເຂົ້າໄປທີ່ Structure Plan ຄືເກົ່າ ແລ້ວໄປທີ່ລະດັບຂັ້ນຫຼັງຄາ ມີແຕ່ຕິດສອງເທື່ອເຂົ້າໄປໃນເນາະ. ແລ້ວການແຕ້ມເດ ເຮົາຈະໄປເບິ່ງຜັງຄານຂັ້ນຫຼັງຄາວ່າເປັນຈັ່ງໃດເນາະ. ຜັງຄານຫຼັງຄາກໍແມ່ນຈຸດນີ້ເນາະເດ ມັນຈະໃຊ້ເປັນ RB1 ໝົດເລີຍ ອ້ອມໄປຕາມກຣີດລາຍຂອງເຮົາ. ມີແຕ່ເຮົາໄປແຕ້ມໄປເລີຍເນາະ ໄປທີ່ລະດັບຂັ້ນຫຼັງຄາຕົວນີ້ ແລ້ວໄປທີ່ບິມນີ້ ແລ້ວເລືອກໄປເປັນ RB1 ນະ ແລ້ວມີແຕ່ໄປດຶງໃສ່ ການດຶງກໍແມ່ນໄດ້ດຶງຕໍ່ເນື່ອງແບບນີ້ໄປເລີຍ. ແນະນຳໃຫ້ດຶງໄປເທື່ອລະທ່ອນໂຕນີ້ ໄປຮອດແບບນີ້ ຖ້າວ່າງໍໄປຮອດຈຸດນີ້ນະ ມີແຕ່ອອກຄຳສັ່ງເທື່ອໜຶ່ງ ແລ້ວກໍມີແຕ່ແຕ້ມໄປຕໍ່ ແລ້ວກໍຈຸດນີ້ເດ ດຶງຕໍ່ເນື່ອງ. ແລະ ຄັນຫຼັງຄາກໍແຕ້ມງ່າຍໆແບບນີ້ໃສ່ເນາະ. ແລະ ຈຸດນີ້ເດຕ້ອງມີຄານໃສ່ມັນ. ແລະ ກະເວລາພວກເຈົ້າໄປເບິ່ງຮູບພາບນະ ບາງຄົນມັນຈະຖາມວ່າເປັນຫຍັງຈຸດນີ້ບໍ່ແຕ້ມໃສ່? ຍ້ອນວ່າຕອນນີ້ນະ ຖ້າວ່າເຮົາຮູ້ໄລຍະຈຸດນີ້ນະ ກໍສາມາດແຕ້ມໄປໃສ່ເລີຍເນາະ. ມັນຈະຢູ່ໃນເຄິ່ງກາງຈຸດນີ້ ແຕ່ວ່າຈຸດນີ້ຂ້ອຍຈະພາໄປແຕ້ມຕາມຫຼັງໃຫ້ພວກເຈົ້າເຂົ້າໃຈ ໃນເວລາທີ່ວ່າເຮົາໄປໃສ່ຕົວຫຼັງຄານີ້ລົງມາ ແລ້ວເຮົາຈຶ່ງຮູ້ວ່າເສົາດັງຢູ່ຈຸດໃດຈຸດໃດ ແລ້ວຈຶ່ງໄປແຕ້ມຄ້ຳໃສ່ຊື່ໆເນາະ. ສະນັ້ນແມ່ນໂຕນີ້ນະ ທີ່ແທ້ແມ່ນແຕ້ມຢູ່ໃນເຄິ່ງກາງນີ້ເລີຍເນາະ ແຕ່ວ່າເຮົາຈຶ່ງໄປແຕ້ມຕາມຫຼັງໃສ່ກໍໄດ້. ໄປເບິ່ງທີ່ 3D ເດ ມັນຈະມີໂຕຄານໂຕນີ້ອອກມາແລ້ວເນາະ. ຊັ້ນລະແມ່ນ EP ໂຕນີ້ຂ້ອຍຂໍຈົບສ່ຳນີ້ກ່ອນເນາະ. ຫຼັງຈາກທີ່ເຈົ້າແຕ້ມໄດ້ແບບນີ້ໝົດ ຢ່າລືມເຊບໄວ້ເນາະ. ມີແຕ່ເຮົາຈະໄປປິດໂຕນີ້ກ່ອນ. ພວກເຈົ້າຈະປິດແບບທີ່ວ່າປິດເທື່ອລະໂຕແບບນີ້ອອກໄປກໍໄດ້ເນາະ. ຢູ່ທີ່ 3D ນີ້ນະ ມີແຕ່ຕິດໝາຍຄົນຢູ່ໃນຈຸດນີ້ອອກໄປ ແລະ ຫຼືວ່າພວກເຈົ້າຈະໄປປິດບາດດຽວຢູ່ເທິງນີ້ກໍໄດ້ເນາະ. ມີແຕ່ຕິດບາດດຽວ ແລ້ວມັນຈະຍັງເຫຼືອແຕ່ວິວທີ່ວ່າກຳລັງຢູ່ແບບນີ້ເນາະ. ແລ້ວການເຊບເດ ກໍມີແຕ່ກົດ Ctrl S ຢູ່ຄີບອດ ແລ້ວມັນຈະເຊບແບບນີ້ໄວ້ ຫຼືວ່າເຈົ້າຈະໄປເຊບຢູ່ໃນຈຸດນີ້ນະ. ມີແຕ່ກົດເຊບໃສ່ແບບນີ້ເນາະ ແລ້ວກະມີແຕ່ປິດອອກໄປເນາະ. ເຈີກັນ EP ໜ້າເນາະ.